ວິຊາການແພດໝໍລາວ, ໄທ ແລະ ຈີນ ຮ່ວມກັນແລກປ່ຽນບົດຮຽນກ່ຽວກັບເຕັກນິກການສະຫຼາຍໜິ້ວໄຂ່ຫຼັງ ແລະ ທໍ່ສົ່ງໄຂ່ຫຼັງທີ່ທັນສະໄໝ. ໃນວັນທີ 26 ມິຖຸນາ 2026 ທີ່ໂຮງໝໍມິດຕະພາບ ໄດ້ມີກອງປະຊຸມວິຊາການພະຍາດລະບົບຖ່າຍເທ ໂດຍການເປັນປະທານຂອງ ດຣ. ສຸກສະຫວາດ ສີວິໄຊ ຫົວໜ້າພະແນກຜ່າຕັດເດັກ ແລະ ສະຫຼາຍໜິ້ວ ໂຮງໝໍມະໂຫສົດ, ມີແພດຊ່ຽວຊານໂຮງໝໍມິດຕະພາບ, ມະຫາວິທະຍາໄລມະຫິດົນແຫ່ງລາຊະອານາຈັກໄທ, ໂຮງໝໍປະຊາຊົນຂັ້ນໜຶ່ງຢຸນນານ ປະເທດຈີນ, ໂຮງໝໍສາກົນກະເສມລາດ ແລະ ວິຊາການທີ່ກ່ຽວກັບເຕັກນິກການສະຫຼາຍໜິ້ວໄຂ່ຫຼັງ, ທໍ່ສົ່ງໄຂ່ຫຼັງ ແລະ ນັກສຶກສາເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເປັນຄັ້ງທຳອິດທີ່ຈັດຂຶ້ນໃນລາວ, ເຊິ່ງບັນດາຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີບົດຮຽນ ແລະ ປະສົບການຕ່າງໆ ຈາກອາຈານຜູ້ຊ່ຽວຊານ ແລະ ຄູ່ຮ່ວມສົນທະນາແລກປ່ຽນຄວາມຮູ້ກ່ຽວກັບເຕັກນິກການສະຫຼາຍໜິ້ວໄຂ່ຫຼັງ, ທໍ່ສົ່ງໄຂ່ຫຼັງທີ່ທັນສະໄໝ, ເພື່ອເປັນການຍົກລະດັບຄວາມຮູ້ ແລະ ຄວາມສາມາດໃນການປິ່ນປົວພໍ່ແມ່ປະຊາຊົນບັນດາເຜົ່າໃຫ້ທຽບເທົ່າກັບສາກົນ, ໂດຍສະເພາະກໍແມ່ນການສະຫຼາຍໜິ້ວທີ່ທັນສະໄໝ.